ລະບຽບວິໄນແມ່ນຄວາມເຂັ້ມແຂງຂອງກອງທັບ ບັນດາທ່ານ ບັນດາສະຫາຍ. ການຝຶກຝົນຫຼໍ່ຫຼອມຕົນເອງ, ໝັ່ນຮຽນຮູ້ໃຫ້ມີຄວາມຊຳນິຊຳນານ, ນຳເອົາບົດຮຽນທີ່ຮຽນມາ ນຳມາພັດທະນາຕົນເອງ, ກໍຄືນຳມາພັດທະນາກົມກອງ ແລະ ກໍກອງທັບ, ກໍຈະຊ່ວຍສ້າງໃຫ້ບັນດາສະຫາຍມີຄວາມເຂັ້ມແຂງ ແລະ ເຮັດໃຫ້ກອງທັບມີຄວາມເຂັ້ມແຂງຂຶ້ນໄປເລື້ອຍໆ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ເຮົາຮ້ອຍໂທ ບຸນປອນ ພົມສັກ ຮັບໜ້າທີ່ໃນການນຳສະເໜີຂ່າວພາກສະໜາມໃນມື້ນີ້. ເຊິ່ງມື້ນີ້ກໍຈະນຳພາບັນດາທ່ານມາຕິດຕາມຮັບຊົມການຝຶກຊ້ອມ ຫຼື ຈະເປັນການຫັດແອບພາກສະໜາມຕົວຈິງຂອງໂຮງຮຽນສັງແສງ 506 ຂອງໝວດຮຽນພາຫະນະເຕັກນິກ. ເຊິ່ງຢູ່ໃນປັດຈຸບັນນີ້ ບັນດາພະນັກງານນັກຮົບ ແລະ ກໍນັກຮຽນທີ່ໄດ້ມາຮ່ຳຮຽນຢູ່ໃນທີ່ນີ້ ກໍໄດ້ນຳໃຊ້ທິດສະດີທີ່ໄດ້ຮຽນມາ ແລະ ປະສົມປະສານກັບເຕັກນິກຂອງຕົນເອງ ໃນການຝຶກແອບ ຫຼື ການຝຶກຊ້ອມໃນຄັ້ງນີ້ ໃຫ້ມີຄວາມຊຳນິຊຳນານ ແລະ ໃຫ້ໄດ້ຮັບໝາກຜົນດີທີ່ສຸດ. ຕອນນີ້ໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມພາບບັນຍາກາດ. ໂຮງຮຽນເຫຼົ່າຮົບສັງແສງ 506 ໄດ້ຈັດຕັ້ງນຳພານັກຮຽນນາຍສິບສັງແສງ ໝວດຮຽນພາຫະນະເຕັກນິກ ລົງຝຶກແອບຕົວຈິງກັບພາຫະນະເຫຼົ່າຮົບປະຈຳສົກຮຽນ 2025-2026 ເພື່ອສັງລວມບົດຮຽນໃຫ້ນັກຮຽນກໍ່ສ້າງຊຸດທີ 34 ລະບົບ 1 ໂດຍການເປັນປະທານຂອງສະຫາຍພັນໂທ ຄຳຟອງ ເກິ່ງທອນສິມ ຮອງຫົວໜ້າກົມສັງແສງ ກົມໃຫຍ່ເສນາທິການກອງທັບ, ມີຄະນະພັກ, ຄະນະບັນຊາ, ຫົວໜ້າພະແນກການ, ກອງພັນ, ຄະນະຮັບຜິດຊອບ, ພະນັກງານ, ຄູອາຈານ ແລະ ນັກຮຽນກໍ່ສ້າງນາຍສິບເຂົ້າຮ່ວມ. ມື້ນີ້ກໍເປັນມື້ໜຶ່ງທີ່ວ່າພວກເຮົາໄດ້ຈັດຕັ້ງການອົບຮົມຫັດແອບລົງພາກສະໜາມຕົວຈິງ ໂດຍປະຕິບັດຕາມໂຄງການຫຼັກສູດການຮຽນການສອນ ການກໍ່ສ້າງນັກຮຽນນາຍສິບຂອງເຫຼົ່າຮົບສັງແສງ ອີງຕາມແຜນການ ແລະ ການຝຶກຊ້ອມໃນຄັ້ງນີ້ ພວກເຮົາໄດ້ນຳເອົາກຳລັງນັກຮຽນຝຶກຊ້ອມ ຈະມີຢູ່ໃນສອງວິຊາ. ວິຊາທີໜຶ່ງແມ່ນວິຊາຊີ້ນຳບັນຊາ ແລະ ວິຊາທີສອງນັ້ນແມ່ນກ່ຽວກັບເລື່ອງພາຫະນະເຕັກນິກ. ສ່ວນພາຫະນະເຕັກນິກນີ້ຈະແບ່ງອອກເປັນສອງປະເພດ. ປະເພດທີໜຶ່ງແມ່ນເປັນພາຫະນະເຕັກນິກກໍ່ສ້າງຂົວທາງ ແລະ ປະເພດທີສອງຈະມີພາຫະນະເຕັກນິກກ່ຽວກັບການຮັບປະກັນການຂ້າມຜ່ານແມ່ນ້ຳ. ຈຳນວນພົນທັງໝົດເຂົ້າຮ່ວມສຳລັບນັກຮຽນນາຍສິບຊຸດທີ 34 ນີ້ປະກອບມີຢູ່ 109 ສະຫາຍ ແລະ ພາຫະນະທີ່ພວກເຮົາປະກອບໃນການຮຽນການສອນຊຸດນີ້ ຖືວ່າກ່ຽວກັບພາຫະນະຂ້າມຜ່ານປະກອບມີສີ່ຊະນິດ ແລະ ພາຫະນະຂົວທາງ ກໍ່ສ້າງຂົວທາງຈະມີຢູ່ສີ່ຊະນິດ. ໃນໄລຍະເບື້ອງຕົ້ນພວກເຮົາຈະໄດ້ມີການກະກຽມສ້າງແຜນການເພື່ອຜ່ານອະນຸມັດຈາກຂັ້ນເທິງຂອງພວກເຮົາ. ເມື່ອໄດ້ຜ່ານອະນຸມັດຈາກຂັ້ນເທິງແລ້ວ ພວກເຮົາກໍນຳເອົາແຜນການນັ້ນມາຈັດຕັ້ງເຜີຍແຜ່ ແລະ ມອບໝາຍໜ້າທີ່ໃຫ້ແຕ່ລະພາກສ່ວນເຮັດວຽກງານກະກຽມ ໂດຍສະເພາະແລ້ວແມ່ນວ່າຄູອາຈານ ແລະ ບັນດາພາຫະນະເຕັກນິກ ຕ້ອງໄດ້ມີການກວດເຊັກຄວາມພ້ອມທຸກໆຊະນິດພາຫະນະເຕັກນິກ. ແລະ ຢູ່ໃນນີ້ພວກເຮົາກໍໄດ້ມີການຊີ້ນຳນຳພາໃກ້ຊິດຕິດແທດໃຫ້ນ້ອງຂອງພວກເຮົາຢ່າງເປັນປົກກະຕິ. ແລະ ຕະຫຼອດໄລຍະການຝຶກແອບ ຫຼື ລົງພາກປະຕິບັດຕົວຈິງໃນຄັ້ງນີ້ນີ້ ພວກເຮົາກໍມີຂໍ້ສະດວກຫຼາຍດ້ານ. ໜຶ່ງມານີ້ພວກເຮົາແມ່ນແຜນການພວກເຮົາໄດ້ຮັບອະນຸມັດຈາກຂັ້ນເທິງ, ທີສອງມາ ການຕອບສະໜອງທາງດ້ານງົບປະມານຈາກຂັ້ນເທິງ ກໍຖືວ່າພຽງພໍ ແລະ ໄດ້ຮັບການໃກ້ຊິດຕິດແທດຈາກຂັ້ນເທິງຢ່າງເປັນປະຈຳ. ພາຫະນະພວກເຮົາກໍຖືວ່າຮັບປະກັນໃນການຮຽນການສອນ. ສ່ວນຄູອາຈານຂອງພວກເຮົາກໍຖືວ່າເປັນຄູອາຈານທີ່ວ່າມີປະສົບການໃນການຮຽນການສອນມາຫຼາຍປີ. ອີກບັນຫາໜຶ່ງ ກ່ຽວກັບອ້າຍນ້ອງນັກຮຽນ ພວກເຮົາກໍໄດ້ໃກ້ຊິດຕິດແທດຕິດຕາມເຮັດວຽກງານແນວຄິດການເມືອງຂອງອ້າຍນ້ອງຢ່າງເປັນປະຈຳ. ແລະ ສ່ວນບັນຫາທີ່ວ່າຂໍ້ຫຍຸ້ງຍາກຂອງພວກເຮົາກໍມີຢູ່ເລັກໆນ້ອຍໆ ປະຕິເສດບໍ່ໄດ້. ໂດຍສະເພາະແລ້ວແມ່ນວ່າພາຫະນະໃນການນຳໃຊ້ການຮຽນການສອນຂອງພວກເຮົານີ້ ມີບາງຊະນິດກໍເກົ່າແກ່ ມີການເປ່ເພເລັກນ້ອຍ ເຮັດໃຫ້ມີການສະດຸດເປັນບາງໄລຍະ. ແລະ ອີກບັນຫາໜຶ່ງສຳຄັນໃນໄລຍະນີ້ກໍເປັນໄລຍະຝົນ, ຊ່ວງລະດູຝົນ ກໍສະພາບດິນຟ້າອາກາດບາງເວລາກໍບໍ່ສາມາດດຳເນີນການລົງພາກຂອງພວກເຮົາ. ໂຕນີ້ກໍເປັນຂໍ້ຫຍຸ້ງຍາກອັນໜຶ່ງ. ການຈັດຕັ້ງຫັດແອບເຄື່ອນທັບ ແລະ ປະສານສຽງແຕກໃນຄັ້ງນີ້ ແມ່ນເປັນການທົບທວນຫວນຄືນບັນດາບົດຮຽນທີ່ໄດ້ຝຶກແອບຮ່ຳຮຽນໃນໄລຍະຜ່ານມາ ແລະ ເປັນການປະຕິບັດຕາມແຜນການອົບຮົມຫັດແອບສັງລວມບົດຮຽນພາຫະນະເຕັກນິກຂອງນັກຮຽນກໍ່ສ້າງນາຍສິບຊຸດທີ 34 ຂັ້ນໝວດ, ຂັ້ນຈຸ ແລະ ໝູ່ຊ່າງແສງ. ຜ່ານການຫັດແອບຕົວຈິງ ເຫັນໄດ້ວ່າບັນລຸໄດ້ຕາມລະດັບຄາດໝາຍຕົວຈິງ 100%, ເຊິ່ງຜົນສຳເລັດໃນການຝຶກແອບຮ່ຳຮຽນໃນຄັ້ງນີ້ແມ່ນຄູອາຈານເປັນຜູ້ຖ່າຍທອດວິຊາຄວາມຮູ້ຄວາມສາມາດໃຫ້ແກ່ນັກຮຽນ, ແຕ່ສິ່ງສຳຄັນແມ່ນການຕັດສິນໃຈຂອງບັນດາສະຫາຍນັກຮຽນທີ່ເຂົ້າຮັບການອົບຮົມຫັດແອບ ແລະ ຕັ້ງໜ້າຄົ້ນຄວ້າຮ່ຳຮຽນເພື່ອກຳແໜ້ນບັນດາບົດຮຽນ ທັງພາກທິດສະດີຫຼັກການ ແລະ ຕັ້ງໜ້າຝຶກແອບຮ່ຳຮຽນໃນພາກປະຕິບັດຕົວຈິງໄດ້ຮັບໝາກຜົນສູງ. ຜ່ານການຈັດຕັ້ງຫັດແອບ ເລີ່ມຈາກຕັ້ງແຕ່ການໄດ້ຮັບມອບໝາຍໜ້າທີ່ຈາກຂັ້ນເທິງ, ພວກເຮົາໄດ້ວ່ອງໄວຈັດຕັ້ງນຳພາກຳລັງນັກຮຽນອອກສະໜາມ ຍຶດຂອບເຂດຕັ້ງທັບ ແລະ ໄດ້ນຳພານັກຮຽນຫັດແອບຕາມແຜນການ, ເຊິ່ງການຫັດແອບໃນຄັ້ງນີ້ມີພາຫະນະເຂົ້າຮ່ວມຫັດແອບຢູ່ແປດຊະນິດ ສອງປະເພດ ຄື ພາຫະນະຂົວທາງ ມີລົດຈົກ, ລົດດຸດ, ລົດໂລ, ລົດເກດ ແລະ ພາຫະນະຂ້າມຜ່ານ ມີລົດເຮືອ BTS, ລົດຂົວພູ BMP, ເຮືອກາໂນ BMK 130 ແລະ ລົດກາຍຂົວ TMM 3M ເຊິ່ງມີນັກຮຽນຫັດແອບທັງໝົດ 48 ສະຫາຍ. ຜ່ານການນຳພານັກຮຽນຫັດແອບຕົວຈິງ ເຫັນໄດ້ວ່າການຫັດແອບໃນຊຸດນີ້ ນັກຮຽນຫຼາຍສະຫາຍມີຄວາມເອົາໃຈໃສ່, ບຸກບືນ, ຜ່ານຜ່າຂໍ້ຫຍຸ້ງຍາກ, ຕັ້ງໃຈຫັດແອບຕາມຄູນຳພາ ແລະ ໄດ້ປະສານການຫັດແອບ, ໂດຍສະເພາະໃນມື້ນີ້ແມ່ນເຫັນວ່າບັນລຸຕາມຄາດໝາຍທີ່ຂັ້ນເທິງໄດ້ກຳນົດ. ທ່ານຜູ້ຊົມ ແລະກໍໃນປັດຈຸບັນນີ້ການຝຶກແອບຕົວຈິງກໍໄດ້ສິ້ນສຸດລົງແລ້ວ. ຫວັງວ່າເຂົາເຈົ້າກໍຈະໄດ້ນຳເອົາບົດຮຽນທີ່ໄດ້ໃນຄັ້ງນີ້ນຳໄປຖອດຖອນ ແລະ ໄດ້ມີການພັດທະນາໃຫ້ດີຂຶ້ນກວ່າເກົ່າ. ແລະ ຕອນນີ້ເວລາຂອງການນຳສະເໜີຂ່າວພາກສະໜາມຈາກທາງກອງທັບກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະ